າບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ເໝິດສູ່ຄູ່ສູ່ຄົນເດີທຸກຄົນ ເຂົ້າສູ່ຊ່ອງສົມສຸກສາວຜູ້ໄທ. ມື້ນີ້ກະພົບດຽວຕອນມືດໆ ຄ່ຳໆມືດໆ ທຸກຄົນ. ມື້ນີ້ນະເປັນມື້ອອກພັນສາ ແລ້ວກະຢູ່ວັດນະ ເຂົາເຮັດເຮືອພາຍບົກ ແລ້ວກະດຽວລົງເວນເທດ ແລ້ວກະລອຍເຮືອພາຍບົກ ແລ້ວກະ ຊວນນ້ອງລົງ. ທຳອິດນະ ຂ້ອຍນະມີຮູ້ຈັກເດ້ທຸກຄົນ ວ່າຢູ່ວັດນະເຂົາເຮັດແບບນີ້ ແຕ່ລະປີກໍເຮັດຢູ່ລະ ແຕ່ວ່າມື້ນີ້ນະຂ້ອຍລືມ ແລ້ວກະຂ້ອຍກະມີອັນນະ ແບັດກະຈົນໝົດລະ ແລ້ວກະອີ່ແມ່ເວົ້າຄືມີລົງໄປຖ່າຍຄລິບຢູ່ວັດ ແລ້ວກະພໍດີໂທຫານ້ອງ ໂທຫານ້ອງ ແລ້ວກະເຮີນ້ອງຂຶ້ນມາ ແລ້ວກະເຮີນ້ອງເຂົ້າໄປ. ສາວບຸດສະດີກໍເລົ່າເມືອສະຫວັນລະທຸກຄົນ. ວັນທີ 11 ນີ້ກະຂ້ອຍອາດຊິໄດ້ລົງ ອາດຊິໄດ້ລົງຫາສາວບຸດນະ ເພາະວ່າລົງຮັບໃບປະກາດລາວຫັ້ນນະທຸກຄົນ. ຕອນນີ້ກະ ເຮົາກະຊິໄດ້ລົງວັດກ່ອນທຸກຄົນ ຫຼາຍໆຄົນກະລົງແລ້ວທຸກຄົນ ເພາະວ່າສິລະວັດກະປ່າວເຮີລົງແລ້ວ ລູກຫຼານລົງມາເດີ ລົງມາເດີຢູ່ ເພິ່ນວ່າ. ປະທຸກຄົນໄປເບິ່ງບັນຍາກາດຢູ່ວັດເລີຍວ່າເຂົາເຮັດແນວເລີແນ່ນະ. ເຮົາຊິມາເອົາດອກໄມ້ກ່ອນນະທຸກຄົນ ເອົາດອກໄມ້ຄູ່ໜຶ່ງ ແລ້ວກະເທນ ນີ້ ເທນຖົງໜຶ່ງ. ມີເອົາບໍ່ງາມ? ເງິນລະ ເອົາດອກໄມ້ຄູ່ໜຶ່ງ. ນີ້ຜູ້ລົງ ຜູ້ພາລົງກະນ້ອງຊາຍລາທຸກຄົນເອີຍ. ເອົາລະແມະ ຄູ່ໜຶ່ງ. ເອີ ດອກໄມ້ຄູ່ໜຶ່ງ. ໄດ້ກິ່ງໜຶ່ງ. ດອກໄມ້ຄູ່ໜຶ່ງໄດ້ແລ້ວ ລົງໄປເລີຍ. ຢູ່ບຸນຊົງເຮີສະຫວັນ ກະມື້ນີ້ກະເປັນມື້ທີ່ເຂົາເວນເທນທຸກຄົນ. ເຂົາປ່າວອີກລະ ລົງມາເດີ ລົງມາເດີອີກລະ. ຮອດແລ້ວທຸກຄົນເອີຍ ເດັກນ້ອຍທັງໝົດ ຊິເຫຼືອດອກຜູ້ໃຫຍ່. ມີຕົ້ນບໍ່ອີ່ນະ ບໍ່ເຫັນຕົ້ນນະ. ເດັກນ້ອຍທັງໝົດນະ ຜູ້ລາມໆຢູ່. ເຂົາປ່າວອີກແລ້ວ. ພີ້ຢູ່ພີ້ ຢູ່ພີ້ງາມ. ເປັນມືດໆນະທຸກຄົນ ເພາະວ່າໄຟກະມັນໜ້ອຍດອກ. ນີ້ ອັນນີ້ກະເຮືອພາຍ ເຂົາຮ້ອງວ່າເຮືອພາຍບົກ. ຖ້າອັນນັ້ນຕົ້ນກ່ອນ ແລ້ວກະເວນຫໍ່ອັນນີ້ສາມຫໍ່. ເຂົາເຈົ້າມີຕົ້ນເດີ ເຂົາເຈົ້າເຮັດຕົ້ນນຳ. ອັນນີ້ນະເຂົາຮ້ອງພີ້ລະວະ ເປີມະຕູມກາບໍ່? ເຂົາຮ້ອງມະຕູມ ເປີມະຕູມກາທຸກຄົນ. ເຂົາເອົານ້ຳມັນເຊີ ເປັນກະໂປ້ນ້ອຍໆແບບນີ້. ເຈົ້າຈາດກະລົງທຸກຄົນ. ມີເຫັນໜ້າມີເຫັນຕາຫຼາຍເດືອນແລ້ວທຸກຄົນ. ເຈົ້າຈາດນະ ໄດ້ເຫັນເດຢູ່ວັດ ເພິ່ນກະລົງມາ. ຄົນກະມີຫຼາຍເນາະ ຄົນມີຫຼາຍ. ເຂົາກຳລັງລົງມາທຸກຄົນ ຖ້າຄົນຢູ່ນີ້ກະເຮັດຕົ້ນ ມີຕົ້ນ. ຮອດວັດແລ້ວທຸກຄົນເດີ ຕອນນີ້ກະຖ້າເຂົາລົງມາໂຮມດຽວນີ້ນະ ຄົນຍັງມີຫຼາຍ ຄົນນະໜ້ອຍດຽວໜຶ່ງ ແລ້ວກະມີຕົ້ນພ້ອມລົງມາ ຄິດວ່າມີຕົ້ນເດ້. ເຂົາປ່າວ ສິລະວັດປ່າວ ຂ້ອຍນະມີຮູ້ຈັກລົງມາ ພັດມີຄົນຈັບເຈີ ຫັ້ນກະ ເຄີວນ້ອງລົງມາ ໄປນຳ ໄປນຳຢູ່. ສາວຈາດ ມາພົບສາວຈາດຢູ່ວັດພີ້ທຸກຄົນ. ສະບາຍດີທຸກຄົນ ມີໄດ້ເຫັນເດວຢູ່ບ້ານເດວ ແຕ່ວ່າເຫັນເດວຢູ່ ແຕ່ວ່າໄມ່ໄດ້ຖ່າຍຄລິບນຳເດວ ເປັນໄດ້ຫຼາຍເດືອນແລ້ວມັ້ງເນາະ. ເອີ ເກືອບ 2-3 ເດືອນແລ້ວທຸກຄົນ. ຕອນນີ້ກະຖ້າຄົນຢູ່ນະ. ເຂົາໄຕ່ແລ້ວທຸກຄົນ ເຂົາຈູດແລ້ວ. ຢູ່ຢ່າເຍີ້ງມາ ແລ້ວມັນກະລຸກແນວນັ້ນ. ເດັກນ້ອຍທັງໝົດ. ໄຕ່ມາຕູມກາ. ມື້ອອກພັນສາແຕ່ລະປີກະເຂົາເຈົ້າເຮັດແບບນີ້ລະທຸກຄົນ ແຕ່ວ່າຫຼາຍປີແລ້ວທີ່ຂ້ອຍບໍ່ໄດ້ຢູ່ບ້ານ. ແໝ ແຜ່ປືນລະ. ສ່ຳນັ້ນບໍ່ ປ່າຮ້ອນແທ້ບໍ່ ເປີດຈົນອອກເລີຍ. ດາລາກະລືມໃສ່ ນັ້ນຄືຄົນຫຼໍ່ກະລືມໃສ່ ງາມ ງາມ ບໍ່ໄດ້ຫຼໍ່. ສາທຸ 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 ປາລິສຸໂທ ອະນຸໂມທາມິ ສາ ໄປໄຕ້ກ່ອນທຸກຄົນ ໄປໄຕ້ມາ. ບັດນີ້ເຮົາເຮີນ້ອງ ອັນນັ້ນທຸກຄົນ. ເໜັບເຊືອກໂກຍຫັ້ນກໍໄດ້. ນີ້ ສາວຕາ ທຸກຄົນຫາກະເຫັນໜ້າເຫັນໂນດ. ສາວຍາ ຄືຫາກະລົງ. ຍັງມີໄດ້ ຈະບັດນີ້ເຂົານະໄດ້ຮອບໜຶ່ງແລ້ວ ເວນເທດນະທຸກຄົນ. ບັດນີ້ເຮົາຊິໄດ້ເທດໄປເວນເທດ ເຂົາໄດ້ສອງຮອບແລ້ວ ເຂົາຍັງໄດ້. ໄປຢູ່ເຄີສັນຍາແລ້ວກະ ຄ່ອຍໄດ້ຢູ່ລຸມພຸ້ນທຸກຄົນ. ໄປ ໄດ້. ສະບາຍດີເດີ ແມ່ສາວບຸນມາເພິ່ນກໍໄລຟ໌ສົດໄລຟ໌ນັ້ນຢູ່ທຸກຄົນ. ອີແມ່ລົດດີເປັນພີເລີ. ຮາໂຫຼ ມີຜູ້ມາໂມທະນາສາທຸການນຳເດີ ຄືວ່າ ຈາກມື້ນີ້ແລ້ວ ພະກະນິດໃຈໃສສັດທາ ໄດ້ມາໂມທະນາສາທຸການນຳອຸປະຖຳນີ້ ມີປັດໄຈ 150,000 ກີບ ຂໍໃຫ້ຄົນມາຖວາຍຄືຫົນມີການເດີ ພະເຈົ້າເຈົ້າພາ ຜູ້ມີຊາບມາ ພະເຈົ້າກໍມີສິດທິພາບ ກໍມີອາຍຸວັນນະສຸຂະພະລະ ກໍມີລ້ານປານນີ້ ສົມດັ່ງໃຈໝາຍເດີ. ດູສູ້ຊີວິດເນາະ. ອາຍຸມັນຄັນຍືນໄດ້. ສາວຕຸກຕາ ສະບາຍດີ ຄົນງາມ ມີແຕ່ຜູ້ສາວທັງໝົດ ຖືວ່າມີຫຼາຍຄົນ ທຸກຄົນ ຄົນມີຫຼາຍປີນີ້ ບໍ່ຮູ້ວ່າແຕ່ລະປີກໍຫຼາຍຫຼືບໍ່ ແຕ່ວ່າຂ້ອຍຫາກໍໄດ້ລົງປີນີ້. ແລ້ວລະບໍ່? ແລ້ວລະ. ຕອນນີ້ຂ້ອຍກະມາຮອດເຮືອນແລ້ວທຸກຄົນ ນີ້ກະຄືຄົນທີ່ມາຢ້ຽມແບບຍາດຕິພີ່ນ້ອງ ແບບປ້າລຸງນີ້ນະທຸກຄົນ ມາຢ້ຽມອີ່ພໍ່ຢູ່ເຮືອນ. ຕອນນີ້ຂ້ອຍກະຢູ່ ມາຮອດເຮືອນແລ້ວ ເອົາເປັນວ່າຄລິບນີ້ກະຈົບພຽງເທົ່ານີ້ເດີທຸກຄົນ. ຂອບໃຈທີ່ເຂົ້າມາຕິດຕາມ ແລະ ຮັບຊົມສາວຕຸ້ຍແຕ່ຕົ້ນຈົນຈົບທຸກຄົນ. ພົບກັນໃໝ່ໃນຄລິບໜ້າເດີ ບາຍບາຍ.